ະຫານ ປາບມານແກ້ວແດງພູນຊາ ລັດທິອຸບາດ ພິນາດພັກລັດປາໄຊ ລາວຢູ່ເປັນລາວ ສ້າງລາວໃຫ້ສີວິໄລ ໂລກຈາລຶກໄວ້ ນ້ຳໃຈສາມເຫຼົ່າທະຫານ. ສະບາຍດີທ່ານຜູ້ຊົມທີ່ເຄົາລົບ, ພົບກັນໃນແລງວັນພະຫັດ ວັນທີ 16 ກໍລະກະດາ 2026 ໃນເວລາ 5 ໂມງ ຖ່າຍທອດຈາກສະຫະລັດອາເມລິກາ ເພື່ອໄປເຖິງພໍ່ແມ່ພີ່ນ້ອງປະຊາຊົນຄົນລາວທຸກໆຄົນທຸກແຫ່ງພີ່ນ້ອງ ໃນປະເດັນການເມືອງລາວເນາະ. ໃນສະຖານີນີ້ແມ່ນເວົ້າເຖິງການເມືອງໂດຍຕົງ. ສະຖານີຂອງ Free Lao Government ຊຶ່ງໄດ້ຖືກສົ່ງເສີມຈາກພໍ່ແມ່ພີ່ນ້ອງປະຊາຊົນຄົນລາວທຸກມຸມໂລກ ໃນການຕໍ່ສູ້ເພື່ອກູ້ເອກະລາດລາວຄືນມາຈາກລັດຖະບານຄຸນເສີດ ແກ້ວແດງ. ພີ່ນ້ອງ, ມື້ນີ້ເຮົາຈະມາເວົ້າເຖິງການທ້ອນໂຮມ, ເຮົາເວົ້າເຖິງການສາມັກຄີ ເພາະວ່າໃນຜ່ານໆມາ ຂ້າພະເຈົ້າກໍເວົ້າເຖິງແຕ່ການຕໍ່ສູ້ ວາງໂຄງການ ການຂັບໄລ່ພວກລັດຖະບານຄຸນເສີດ ແກ້ວແດງ ໃນໂຄງການ 11 ຂໍ້ ໃນສັນຍາວຽງຈັນ ກະຫຼາຍໆຢ່າງທີ່ຂ້າພະເຈົ້າໄດ້ອະທິບາຍໄປເນາະ. ກະມື້ນີ້ເຮົາກໍຈະມາເວົ້າເຖິງວິທີການທ້ອນໂຮມອີກຄັ້ງໜຶ່ງ. ເປັນຫຍັງເຮົາຈະມາເວົ້າເຖິງວິທີການທ້ອນໂຮມ? ພີ່ນ້ອງ, 50 ປີຜ່ານເຕັມ ຂໍອະນຸຍາດ 50 ປີຜ່ານໄປ ການທ້ອນໂຮມລາວຂອງເຮົາຍັງບໍ່ທັນສຳເລັດ. ທ້ອນໂຮມລາວເພື່ອປະຊາທິປະໄຕ 50 ປີບໍ່ສຳເລັດ. ພີ່ນ້ອງ, ທະຫານກ້າເກີດຂຶ້ນໃນເດືອນ 2 ວັນທີ 9 ຄ.ສ. 2015 ເກີດຂຶ້ນມາເພື່ອເຈດຕະນາຢາກຈະທ້ອນໂຮມເໝືອນກັນ, ແຕ່ທະຫານກ້າຕ້ອງໃຊ້ວິທີການການເມືອງ, ໃຊ້ໂຄງການ 18 ຂໍ້ ທັກທ້ວງເຖິງສົນທິສັນຍາວຽງຈັນ 1973 ວັນທີ 11 ກຸມພາ ໄປເຖິງລັດຖະບານຮຸນເສີດ ແກ້ວແດງ ຢູ່ວຽງຈັນໃນປັດຈຸບັນນີ້. ນີ້ຄືໂຄງການຂອງສາມເຫຼົ່າທັບທະຫານກ້າ. ເຮົາເວົ້າຂຶ້ນໜ້າຈໍທຸກຄັ້ງ ທຸກຄັ້ງ ເພື່ອໃຫ້ພີ່ນ້ອງເຮົາຈົດຈຳວ່າປະເທດລາວເຮົານີ້ສູນເສຍໄປຢູ່ພາຍໃຕ້ການປົກຄອງຂອງລັດຖະບານຮຸນເສີດ ແກ້ວແດງໄດ້ວິທີໃດ. ພີ່ນ້ອງ, ເຫດການທີ່ລັດຖະບານຮຸນເສີດ ແກ້ວແດງ ທີ່ມາຍຶດອຳນາດໄດ້ທຸກວັນນີ້ ກໍຍ້ອນວ່າທັງລັດຖະບານສອງຝ່າຍ, ລັດຖະບານທາງລາຊະອານາຈັກລາວ ເປັນລັດຖະບານທີ່ຖືກຕ້ອງຕາມກົດໝາຍໃນເມື່ອກ່ອນ ແລະ ກໍໄດ້ຍອມຮັບເອົາພັກຝ່າຍຄອມມູນິດເຂົ້າມາເປັນພາຄີ ເຂົ້າມາຮ່ວມລັດຖະບານ ເພື່ອສ້າງສາພັດທະນາປະເທດຊາດຮ່ວມກັນ. ຍິ່ງໄປກວ່ານັ້ນກໍຄືການຍຸຕິສົງຄາມລະຫວ່າງລາວກັບລາວ ຈຶ່ງໄດ້ມີໂຄງການ 18 ຂໍ້ເກີດຂຶ້ນມາ ໄດ້ເຊັນກັນທັງສອງຝ່າຍ ຮັບຮູ້ເປັນທາງການ ເພື່ອຍຸຕິສົງຄາມ ແລະ ສັນຕິພາບຂອງຊາດລາວ, ແຕ່ກໍຖືກຕໍ່ມາປີປາຍ 2 ປີ ກໍຖືກຝ່າຍຄອມມູນິດໂຄ່ນລົ້ມລັດຖະບານ, ຍຶດອຳນາດໄປໃຫ້ລັດຖະບານຮຸນແກ້ວເທົ່າທຸກວັນນີ້. ນີ້ຄືເຫດຜົນທີ່ເຮັດໃຫ້ລາວຂອງເຮົາແຕກສະແຫຼກຂາດອອກມາເຖິງເທົ່າທຸກວັນນີ້ ແລະ ລັດຖະບານລາຊະອານາຈັກລາວກໍບໍ່ໄດ້ນັ່ງຢູ່ນອນໄດ້. ເພິ່ນກໍພະຍາຍາມທ້ອນໂຮມກອບກູ້ເອກະລາດມາ 50 ປີ, ແຕ່ກໍບໍ່ໄດ້ຜົນ, ບໍ່ສຳເລັດ. ທະຫານກ້າຈຶ່ງເປັນສາຍເລືອດຂອງລັດຖະບານລາຊະອານາຈັກລາວ ຈຶ່ງໄດ້ກໍ່ຕັ້ງກັນຂຶ້ນມາ ຈາກສາມເຫຼົ່າທັບທະຫານກ້າ ກາຍມາເປັນລັດຖະບານພັດຖິ່ນ ຖືກຕ້ອງຕາມກົດໝາຍຂອງສະຫະລັດອາເມລິກາ ເພື່ອທວງຖາມສົນທິສັນຍາໂຄງການ 18 ຂໍ້ ລາວຮ່ວມລາວ ໃນວັນທີ 11 ກຸມພາ 1973. ນີ້ຄືຈຸດປະສົງຂອງພວກເຮົາ. ແຕ່ເມື່ອກ່ອນ ທະຫານກ້າໄດ້ເກີດຂຶ້ນມາໂດຍຂາດຜູ້ນຳ ຜູ້ທີ່ມີບາລະມີສູງສົ່ງ ລະດັບເປັນພະເຈົ້າແຜ່ນດິນ. ສຳລັບທະຫານກ້າ ຈົງຮັກພັກດີຕໍ່ລາຊະວົງລ້ານຊ້າງຮົ່ມຂາວມາຕະຫຼອດ. ມີຮູບພະບາດສົມເດັດພະເຈົ້າມະຫາຊີວິດ ສີສະຫວ່າງວັດທະນາ ຢູ່ເບື້ອງບົນຂອງຂ້າພະເຈົ້າຕະຫຼອດມາ. ນັ້ນ ນີ້ຄືສະແດງເຖິງຄວາມຈົງຮັກພັກດີຕໍ່ລາຊະວົງລ້ານຊ້າງຮົ່ມຂາວ ແລະ ເຮົາກໍຍອມເສຍສະຫຼະຊີບເພື່ອລາຊະວົງລ້ານຊ້າງຮົ່ມຂາວມາຕະຫຼອດ ຕັ້ງແຕ່ປີ 1975 ຈົນເຖິງປັດຈຸບັນນີ້. ໃນສາມເຫຼົ່າທັບທະຫານກ້າບໍ່ເຄີຍຫຼົງລືມຜູ້ທີ່ມີບຸນຄຸນຕໍ່ແຜ່ນດິນ ກໍຄືພະບາດສົມເດັດພະເຈົ້າມະຫາຊີວິດ. ພີ່ນ້ອງ, ທະຫານກ້າເກີດຂຶ້ນມາ, ທະຫານກ້າຕັ້ງຂຶ້ນມາ ກໍຫວັງວ່າຈະມາເພິ່ງບາລະມີຂອງພະບາດສົມເດັດພະເຈົ້າມະຫາຊີວິດ ຫຼືວ່າສະຖາບັນລ້ານຊ້າງຮົ່ມຂາວ ທີ່ມີຊື່ໂດ່ງດັງ ແລະ ສຳເລັດລາຊະການ. ພີ່ນ້ອງ, ສາມເຫຼົ່າທັບທະຫານກ້າຕັ້ງຂຶ້ນມາໃນຊ່ວງໄລຍະຂອງເຈົ້າສຸລິວົງສະຫວ່າງ ຜູ້ສຳເລັດລາຊະການແຫ່ງແຜ່ນດິນ ຖືກແຕ່ງຕັ້ງຈາກສະເດັດ ຂໍໂທດ ລືມ ສະເດັດເຈົ້າແອເນາະ, ເພິ່ນກໍໄດ້ເປັນຜູ້ຮັບລາຊະການໃນການກອບກູ້ແຜ່ນດິນ. ສາມເຫຼົ່າທັບທະຫານກ້າກໍຕັ້ງຄວາມຫວັງໄວ້ຢ່າງສູງສົ່ງວ່າ ເມື່ອເຮົາມີຈຸດປະສົງຕໍ່ຊາດ ຕໍ່ບ້ານ ຕໍ່ເມືອງແລ້ວ, ເຮົາກໍຄິດວ່າຈະເພິ່ງພາອາໄສລາຊະວົງລ້ານຊ້າງຮົ່ມຂາວໄດ້. ພີ່ນ້ອງ, ກາບຮ້ອງແລ້ວກາບຮ້ອງອີກ, ກາບຮ້ອງແລ້ວກາບຮ້ອງອີກ, ເພິ່ນກໍປະຕິເສດມາຕະຫຼອດ. ແຕ່ການທີ່ຂ້າພະເຈົ້າ ຫຼືວ່າໃນສະມາຊິກຂອງ ປີລາວກັບເວີເມັນ ຫຼືວ່າສາມເຫຼົ່າທັບທະຫານກ້າທີ່ໄປກາບຮ້ອງເພິ່ນນີ້ ພຽງແຕ່ຢາກໃຫ້ເພິ່ນອອກມາປະກາດເປັນຜູ້ນຳພາການຕໍ່ສູ້ເທົ່ານັ້ນ ເພື່ອໃຫ້ໂລກເຂົາຮັບຮູ້ວ່າສາມເຫຼົ່າທັບທະຫານກ້ານີ້ ຢູ່ພາຍໃຕ້ການນຳພາຂອງລາຊະວົງລ້ານຊ້າງຮົ່ມຂາວ ຜູ້ທີ່ມີຍົດມີຕຳແໜ່ງສູງສົ່ງໃນອະດີດລັດຖະບານລາຊະອານາຈັກລາວ. ພີ່ນ້ອງ, ເຫດການຜ່ານໄປ 15 ປີເຕັມໆ, ສາມເຫຼົ່າທັບທະຫານກ້າໄດ້ຕັ້ງລັດຖະບານຂຶ້ນ. ພີ່ນ້ອງ, ເປັນລັດຖະບານທີ່ຖືກຕ້ອງຕາມກົດໝາຍທີ່ສະຫະລັດອາເມລິກາ ຈຶ່ງໃຊ້ຊື່ວ່າ Free Lao Government ກໍຄືລັດຖະບານລາວພັດຖິ່ນ. ໃຫ້ເຂົ້າໃຈ. ບາດນີ້ ການທ້ອນໂຮມຂອງລັດຖະບານ Free Lao Government ຈະທ້ອນໂຮມວິທີໃດ? ດຽວນີ້ ສາມເຫຼົ່າທັບທະຫານກ້າ ຫຼືວ່າ Free Lao Government ນີ້ ເຮົາມີວິທີການໃໝ່ໃນການທ້ອນໂຮມຊາດ ເພື່ອກອບກູ້ເອກະລາດມາຈາກພວກລັດຖະບານຮຸນເຊີດແກ້ວແດງ ທີ່ນອນຢູ່ໃນວຽງຈັນໃນປັດຈຸບັນນີ້. ມື້ນີ້ຂ້າພະເຈົ້າຈະຂໍມາຮຽກຮ້ອງເຖິງພໍ່ແມ່ພີ່ນ້ອງປະຊາຊົນຄົນລາວ ຜູ້ທີ່ຫວັງດີຕໍ່ຊາດຕໍ່ແຜ່ນດິນ, ຮຽກຮ້ອງເຖິງນັກຮຽນນັກສຶກສາ, ຂ້າລາຊະການທະຫານ, ຕຳຫຼວດ, ທະຫານ, ຕຳຫຼວດ ແລະ ນັກການເມືອງທຸກໆທ່ານ ໃຫ້ເຂົ້າຮ່ວມໃນລັດຖະບານພັດຖິ່ນຂອງ Free Lao Government ໃນຂັ້ນຕໍ່ໄປ. ເປັນຫຍັງຂ້າພະເຈົ້າຈຶ່ງຮຽກຮ້ອງໃຫ້ມາເຂົ້າຢູ່ໃນລັດຖະບານ Free Lao Government? ໜຶ່ງ, ລັດຖະບານ Free Lao Government ເປັນລັດຖະບານທີ່ຖືກຕ້ອງຕາມກົດໝາຍຂອງ ລັດຖະບານກາງ, ລັດຖະບານທ້ອງຖິ່ນຢູ່ໃນສະຫະລັດອາເມລິກາ ສຳເລັດລຸ ສາມາດດຳເນີນການເມືອງໄປເລີຍພີ່ນ້ອງ, ບໍ່ຕ້ອງມາເລີ່ມໃໝ່, ບໍ່ຕ້ອງມາຕັ້ງໃໝ່, ເພາະ Free Lao Government ເປັນລັດຖະບານທີ່ຖືກຕ້ອງຕາມກົດໝາຍໄປແລ້ວ. ຂ້າພະເຈົ້າຈຶ່ງຮຽກຮ້ອງໃຫ້ນັກການເມືອງ, ນັກເຄື່ອນໄຫວ, ນັກວິຊາການ, ທະຫານ, ຕຳຫຼວດ, ນັກຮຽນ, ນັກສຶກສາ, ບ່າວໄພ່ລາຊະດອນຄົນລາວທີ່ຍັງມີນ້ຳໃຈຮັກຊາດຮັກແຜ່ນດິນນັ້ນ ເຂົ້າມາລວມກັນຢູ່ໃນລັດຖະບານພັດຖິ່ນ Free Lao Government. ຄັນພວກທ່ານຖາມຂ້າພະເຈົ້າມາວ່າ ສົມມຸດວ່າ ອ້າວ ດຣ. ຟາເລ ເຈົ້າຊິທ້ອນໂຮມແນວໃດ? ເປັນຫຍັງເຈົ້າຈຶ່ງຮຽກຮ້ອງໃຫ້ປະຊາຊົນເຂົ້າມາຮ່ວມເຈົ້າ? ເຈົ້າມີດີບ່ອນໃດ? ເຈົ້າແຕກຕ່າງກັບຄົນອື່ນແບບໃດ? ຂ້າພະເຈົ້າມີຄຳຕອບໃຫ້ພວກທ່ານນະ. ຂ້າພະເຈົ້າພ້ອມແລ້ວທີ່ຈະຕອບພວກທ່ານ. ຂ້າພະເຈົ້າຈຶ່ງອອກມາຮຽກຮ້ອງເຖິງພໍ່ແມ່ພີ່ນ້ອງປະຊາຊົນຄົນລາວທຸກຫຍ່ອມຫຍ້າ ແລະ ໃຫ້ລຸກເຂົ້າມາຮ່ວມກັນຕໍ່ສູ້ເອົາເອກະລາດລາວເຮົາຄືນມາ ຈາກພວກລັດຖະບານຫຸ້ນເສີດແກ້ວແດງໃນປັດຈຸບັນນີ້. ພວກທ່ານກໍເຫັນວ່າພວກນີ້ ເຂົາຄອງປະເທດມາ 50 ປີ, ເຂົາເຄີຍສ້າງສາພັດທະນາເຂດໃດບ່ອນໃດ ນອກຈາກແຕ່ຂຸດຄົ້ນບໍ່ແຮ່, ຂາຍຊັບສິນຊັບພະຍາກອນຂອງຊາດ, ຂາຍແຜ່ນດິນຂອງຊາດ, ຂາຍຮອດປະຊາຊົນລາວ, ຂາຍທຸກຢ່າງທີ່ມີຢູ່ໃນແຜ່ນດິນລາວ ພີ່ນ້ອງ. ຖ້າພວກເຮົາບໍ່ເຂົ້າຮ່ວມກັນ, ຊາດຂອງພວກເຮົາຈະລົ້ມສະຫຼາຍ, ຈະບໍ່ມີຄຳວ່າລາວອີກໃນຂັ້ນຕໍ່ໄປ, ເພາະລາວຈະກາຍເປັນ dirt ເປັນຂີ້ດິນທີ່ບໍ່ມີຄຸນຄ່າ. ພີ່ນ້ອງ, ເຮັດໃຫ້ປະຊາຊົນນີ້ລົ້ມຫາຍຕາຍໄປທຸກວັນ ເພາະຄວາມອຶດຢາກໃນຂັ້ນຕໍ່ໄປ. ບາດນີ້ຄັນຖ້າພວກທ່ານເຂົ້າມາໂຮມ, ທ້ອນໂຮມຢູ່ໃນລັດຖະບານ Free Lao Government ນີ້, ເຮົາຈະທ້ອນໂຮມວິທີໃດ? ຂ້າພະເຈົ້າຈະໃຫ້ຄຳຕອບພວກທ່ານ. 50 ປີທີ່ເຮົາລໍຄອຍເຖິງການປ່ຽນແປງ, 50 ປີທີ່ທຸກຄົນລໍຄອຍ ຢາກເຫັນການເຄື່ອນໄຫວຂອງສະຖາບັນລ້ານຊ້າງຮົ່ມຂາວ, ແຕ່ກໍງຽບຫາຍໄປ. ຄວາມໝາຍຂອງຂ້າພະເຈົ້າ, ລ້ານຊ້າງຮົ່ມຂາວເປັນໃຜ? ກໍຄືລ້ານຊ້າງຮົ່ມຂາວທີ່ທຸກຄົນຮູ້ຈັກ, ກໍຄືສະຖາບັນລ້ານຊ້າງຮົ່ມຂາວ ຫຼວງພະບາງ. ກໍມີແຕ່ເທົ່ານັ້ນໃນເມື່ອກ່ອນ. ແຕ່ຕອນນີ້ Free Lao Government ເຮົາໄດ້ໄປກາບຮ້ອງເຖິງສະຖາບັນລ້ານຊ້າງຮົ່ມຂາວພາກໃຕ້, ຂໍໃຫ້ເພິ່ນເຂົ້າມາເປັນຜູ້ນຳພາ ເພື່ອກອບກູ້ເອກະລາດ ແລະ ປະຊາທິປະໄຕຂອງລາວຄືນມາ. ພີ່ນ້ອງ, ກໍບໍ່ໄດ້ເວົ້າດົນພໍປານໃດພີ່ນ້ອງ, ບໍ່ໄດ້ກາບຮ້ອງເພິ່ນ, ການກາບຮ້ອງເພິ່ນນີ້ກໍບໍ່ໄດ້ດົນພໍປານໃດ, ແຄ່ແຕ່ 2-3 ເດືອນ ເພິ່ນກໍຕັດສິນໃຈຈະເຂົ້າມາເປັນຜູ້ນຳພາ, ຈະເຂົ້າມາເປັນຜູ້ທ້ອນໂຮມຊາດ. ດັ່ງນັ້ນ ເຮົາໄດ້ສະຖາບັນລ້ານຊ້າງຮົ່ມຂາວພາກໃຕ້ ມາເປັນຜູ້ນຳພາພວກເຮົາໃນການກອບກູ້ຊາດ, ກອບກູ້ເອກະລາດ ແລະ ກອບກູ້ປະຊາທິປະໄຕໄດ້ແລ້ວ. ດັ່ງນັ້ນຈຶ່ງຮຽກຮ້ອງໃຫ້ນັກການເມືອງທຸກກຸ່ມກ້ອນ, ປະຊາຊົນຄົນລາວທຸກຫຍ່ອມຫຍ້າ ເຂົ້າມາລວມ ມາສາມັກຄີກັນ ຍົກສູງສະຖາບັນລ້ານຊ້າງຮົ່ມຂາວພາກໃຕ້ ໃຫ້ເປັນຜູ້ນຳພາອັນທີ່ສູງສຸດຂອງແຜ່ນດິນຂອງພວກເຮົາ. ດຽວນີ້ຂ້າພະເຈົ້າຍັງບໍ່ສາມາດທີ່ຈະເອົາຫຼັກຖານພະຍານມາເຜີຍແຜ່ເປັນທາງການໄດ້ ເພາະເກງກົວວ່າຄົນລາວຈະຄິດແບບໃດ ຈະມີອະຄະຕິແນວໃດ ຂ້າພະເຈົ້າຢາກຮູ້ກ່ອນ ຢາກຮູ້ກ່ອນ. ດັ່ງນັ້ນຈຶ່ງໄດ້ເຈລະຈາ ຫຼືວ່າຈຶ່ງໄດ້ໂຄສະນາໄປທາງອອນແອ ເພື່ອໄປເຖິງພໍ່ແມ່ພີ່ນ້ອງປະຊາຊົນຄົນລາວທຸກຢ່ອມຫຍ້າ ເຖິງນັກຮຽນນັກສຶກສາ, ຂ້າລາຊະການ, ທະຫານ ແລະ ຕຳຫຼວດ, ພ້ອມດ້ວຍນັກການເມືອງ ແລະ ນັກເຄື່ອນໄຫວຕ່າງໆ ໃຫ້ຫັນໜ້າເຂົ້າມາເຈລະຈາໂອ້ລົມກັບຂ້າພະເຈົ້າ ໃນໄລຍະຕອນນີ້. ການເຈລະຈາແບບໃດ ພວກທ່ານສາມາດຕິດຕໍ່ເຂົ້າມາທາງອີເມວ ເພາະເລກອັນນ່າ ທີ່ຢູ່ອີເມວມີຢູ່ໜ້າຈໍໃຫ້ພວກທ່ານ ສົ່ງລາຍຊື່ໂທລະສັບຂອງທ່ານເຂົ້າມາ ແລະ ຂ້າພະເຈົ້າຈະໂທໄປຫາ ເພື່ອເຈລະຈາໃຫ້ມັນເຂົ້າໃຈກັນ. ພີ່ນ້ອງ, ສະຖາບັນລ້ານຊ້າງຮົ່ມຂາວພາກໃຕ້ ເພິ່ນກໍເໝືອນກັບພະເຈົ້າແຜ່ນດິນອົງໜຶ່ງເໝືອນກັນ. ເມື່ອກ່ອນເພິ່ນກໍເປັນພະເຈົ້າແຜ່ນດິນພາກໃຕ້, ແຕ່ບໍ່ໄດ້ຖືກສະຖາປະນາເປັນພະເຈົ້າແຜ່ນດິນແຫ່ງຊາດ. ພີ່ນ້ອງ, ລາວເຮົາມີຢູ່ສາມອານາຈັກ ຄືອານາຈັກຫຼວງພະບາງ, ອານາຈັກວຽງຈັນ ແລະ ອານາຈັກພາກໃຕ້. ອານາຈັກນະຄອນຈຳປາສັກ, ນະຄອນຫຼວງພະບາງ, ນະຄອນວຽງຈັນ, ນະຄອນຈຳປາສັກ. ໃນສາມນະຄອນນີ້ ມີສະຖາບັນລ້ານຊ້າງຮົ່ມຂາວເໝືອນກັນ. ຂ້າພະເຈົ້າໄດ້ອະທິບາຍໄປແຕ່ກ່ອນໆແລ້ວ. ດຽວນີ້ ລັດຖະບານ Free Lao Government ໄດ້ເຂົ້າໄປກາບຮ້ອງເຖິງຄວາມເປັນຢູ່ຂອງປະຊາຊົນຄົນລາວ ແລະ ເຂົ້າໄປກາບຮ້ອງໂດຍຄວາມເປັນຊະຕາກຳຂອງແຜ່ນດິນ ຊຶ່ງເຮົາຂາດລາຊະວົງລ້ານຊ້າງຮົ່ມຂາວ ມາຈະຂາດສະຖາບັນລ້ານຊ້າງຮົ່ມຂາວມາເປັນຜູ້ນຳ. ເພິ່ນຈຶ່ງເຫັນພ້ອມໃນການກາບຮ້ອງຂອງພວກຂ້າພະເຈົ້າ. ເພິ່ນຈຶ່ງພ້ອມທີ່ຈະເຂົ້າມາຮ່ວມກໍ່ສ້າງ, ຮ່ວມເຕົ້າໂຮມຊາດຢູ່ໃນພາຍໃຕ້ຮົ່ມເງົາຂອງສະຖາບັນລ້ານຊ້າງຮົ່ມຂາວພາກໃຕ້. ພີ່ນ້ອງ, ຖ້າທ່ານໃດໆຢາກຮູ້ຈັກຂໍ້ມູນກວ້າງໄກ ກໍໃຫ້ຕິດຕໍ່ມາທາງອີເມວ ເພື່ອຈະນຳພາກຸ່ມກ້ອນຂອງພວກທ່ານນັ້ນເຂົ້າມາຮ່ວມຢູ່ໃນລັດຖະບານ Free Lao Government. ດຽວນີ້ພວກເຮົາກຳລັງ process ກຳລັງດຳເນີນໂຄງການຕ່າງໆ ເພື່ອຈະເປີດຊຸມນຸມໃຫຍ່ຢູ່ໃນ Fresno ໃນປີ 2027 ຊຸມນຸມໃນການປະທ້ວງການກະບົດຊາດຂອງລັດຖະບານຮຸນເສີດແກ້ວແດງ ຢູ່ໃນວຽງຈັນໃນປັດຈຸບັນນີ້ ຂອງ ອັນນ່າ ສອນໄຊ ພົມວິຫານ ຂອງສີທັນດອນ ເບິດລັດຖະບານເຂົານັ້ນລະ. ແຕ່ເຮົາຈະປະກາດເປັນທາງການໃນການເຕົ້າຕຸມໂຮມ ເຕົ້າໂຮມຊຸມນຸມປະທ້ວງລັດທິຄອມມູນິດທີ່ໄດ້ມາແບບຜະເດັດການ ທີ່ໄດ້ມາແບບໂຄ່ນລົ້ມ ລັດທິໂຄ່ນລົ້ມລັດຖະບານໃນວັນທີ 2 ທັນວາ 1975 ພີ່ນ້ອງ ໂດຍມີການນຳພາຈາກ ສະຖາບັນລ້ານຊ້າງຮົ່ມຂາວພາກໃຕ້ ເພິ່ນຈະສະເດັດມາຮ່ວມໃນການຖະແຫຼງການ, ເພິ່ນຈະສະເດັດມາຮ່ວມກັບພໍ່ແມ່ພີ່ນ້ອງປະຊາຊົນຄົນລາວ ໃນສະຖານທີ່ແຫ່ງນັ້ນ ພີ່ນ້ອງ ແບບເປີດເຜີຍ ຢ່າງເປີດເຜີຍ. ພີ່ນ້ອງຈະໄດ້ເຂົ້າຊົມ ຫຼືວ່າເຂົ້າກາບໄຫວ້ພະບາດສົມເດັດພະເຈົ້າມະຫາຊີວິດອົງໃໝ່ໃນຂັ້ນຕໍ່ໄປກໍເປັນໄດ້ ພີ່ນ້ອງ. ຖ້າຫາກພໍ່ແມ່ພີ່ນ້ອງປະຊາຊົນຄົນລາວຫາກເຫັນດີເຫັນພ້ອມ ທີ່ຈະຕ້ອງໃຫ້ ຈະຕ້ອງມີການປ່ຽນແປງໃນສະຖາບັນລ້ານຊ້າງຮົ່ມຂາວ ໃນການເປັນພະບາດສົມເດັດພະເຈົ້າມະຫາຊີວິດ ເພື່ອປົກປ້ອງແຜ່ນດິນລ້ານຊ້າງໃຫ້ຢູ່ຍົງຄົງຢູ່ຕໍ່ໄປ. ຢ່າລືມວ່າ ລັດຖະບານພາກໃຕ້ບໍ່ໄດ້ຍົກທຸງຂາວ. ຢ່າລືມວ່າລັດຖະບານ ຫຼືວ່າທະຫານພາກໃຕ້ບໍ່ໄດ້ຍົກທຸງຂາວຂຶ້ນກັບສຸວັນນາ, ຂຶ້ນກັບສຸພານຸວົງ, ຂຶ້ນກັບໄກສອນ. ພວກທ່ານໃຫ້ຄິດຄັກໆ. ທະຫານສະຫວັນນະເຂດ ຮອດທະຫານພາກໃຕ້ ຮອດຈຳປາສັກ ບໍ່ໄດ້ຍົກທຸງຂາວ. ພວກເຮົາອອກມາຕໍ່ສູ້ ຫຼັງຈາກ 1975 ຕໍ່ສູ້ເພື່ອຕໍ່ຕ້ານ ເພື່ອຕ້ານທານການຂະຫຍາຍຕົວຂອງທະຫານຄອມມູນິດເຂົ້າມາໃນສະຫວັນນະເຂດ ແລະ ຈຳປາສັກ ພີ່ນ້ອງ 11 ປີເຕັມໆ. ແຕ່ເຮົາບໍ່ໄດ້ສຳເລັດຍ້ອນຫຍັງ? ຍ້ອນເຮົາຂາດຜູ້ນຳ, ຜູ້ນຳທີ່ເຮົາຮ້ອງວ່າພະບາດສົມເດັດພະເຈົ້າມະຫາຊີວິດ. ເຮົາຂາດຜູ້ນຳທີ່ຮ້ອງວ່າສະຖາບັນລ້ານຊ້າງຮົ່ມຂາວ, ຜູ້ທີ່ເປັນເຄືອຍາດຂອງພະບາດສົມເດັດພະເຈົ້າມະຫາຊີວິດ ສີສະຫວ່າງວັດທະນາ, ຊຶ່ງທຸກຄົນໃນປະເທດຮັບຮູ້ ແລະ ຮູ້ຈັກກັນດີ. ພີ່ນ້ອງ, ສະຖາບັນລ້ານຊ້າງຮົ່ມຂາວພາກໃຕ້ບໍ່ມີອຳນາດຈະໄປກ່າຍເກີນຂອງອຳນາດສະຖາບັນລ້ານຊ້າງຮົ່ມຂາວຫຼວງພະບາງ. ອີງໃສ່ກົດມົນທຽນບານ, ເພິ່ນບໍ່ມີສິດມີອຳນາດຈະໄປກ່າຍເກີນ, ໄປຂັດແຍ້ງ ຫຼື ໄປຕອບໂຕ້ ຫຼື ໄປຄັດຄ້ານ. ພີ່ນ້ອງ, ເມື່ອສະຖາບັນລ້ານຊ້າງຮົ່ມຂາວຫຼວງພະບາງເຫັນດີເຫັນພ້ອມກັບສົນທິສັນຍາວຽງຈັນ, ເຫັນດີເຫັນພ້ອມກັບໂຄງການ 18 ຂໍ້, ສອງຝ່າຍຈັບມືກັນເຂົ້າມາ, ຮ້ອງໂຮໂພດາກເຂົ້າມາ, ພີ່ນ້ອງ, ຕີຄ້ອງຕີກອງເຂົ້າມາແບບສະບາຍ, ສຽງປືນບໍ່ແຕກ, ກໍເຮັດໃຫ້ສະຖາບັນລ້ານຊ້າງຮົ່ມຂາວພາກໃຕ້ ກໍຈຳເປັນຕ້ອງອອກຈາກປະເທດ, ຕ້ອງໂຕນໜີຈາກປະເທດກ່ອນ, ເພາະອຳນາດບໍ່ໄດ້ສູງ ບໍ່ໄດ້ໃຫຍ່ເທົ່າອຳນາດຂອງສະຖາບັນລ້ານຊ້າງຮົ່ມຂາວຫຼວງພະບາງ. ພີ່ນ້ອງ, ຄັນຈຳເປັນກໍຕ້ອງໄດ້ພາກັນໂຕນໜີອອກຈາກປະເທດລາວ ຖ້າໄວເທົ່າທີ່ຈະໄວໄດ້, ກ່ອນທີ່ພວກບັກໄກສອນມັນມາຈັບ, ບັກຄຳໄຕມັນຊິມາຈັບໄປຂ້າຖິ້ມ ເໝືອນກັບພະບາດສົມເດັດພະເຈົ້າມະຫາຊີວິດ ສີສະຫວ່າງວັດທະນາ ພ້ອມດ້ວຍລາຊະມົງກຸດ ແລະ ພະມະເຫສີ. ພີ່ນ້ອງ, ນັ້ນຄືຕົວຢ່າງ, ນັ້ນຄືຕົວຢ່າງ. ຢາກໃຫ້ພວກທ່ານເຂົ້າໃຈວ່າ ຈຸດປະສົງຂອງລັດຖະບານ Free Lao Government ນີ້ ເປັນຈຸດປະສົງທີ່ໜັກແໜ້ນ, ເປັນໂຄງການທີ່ເດັດດ່ຽວ, ເປັນໂຄງການທີ່ຖືກຕ້ອງ. ເຮົາຕ້ອງມາສະຖາປະນາກັນໃໝ່ອີກ ພີ່ນ້ອງ, ມາຍົກສູງເຖິງພະບາດສົມເດັດພະເຈົ້າມະຫາຊີວິດອົງຕໍ່ໄປ. ຖ້າຜູ້ໃດເອົາປະເທດຊາດບ້ານເມືອງຄືນມາໄດ້, ຖ້າອົງໃດເອົາແຜ່ນດິນລາວເຮົາຂຶ້ນມາໄດ້, ອົງນັ້ນກໍຈະກາຍເປັນພະບາດສົມເດັດພະເຈົ້າມະຫາຊີວິດຂອງແຜ່ນດິນຕໍ່ໄປ ພີ່ນ້ອງ. ໃຫ້ທຸກຄົນເຂົ້າໃຈນະ ເຮົາຢ່າໄປນອນຢູ່ໃນປະຫວັດສາດ ນອນນຳຄົນຜູ້ດຽວ ຖ້ານຳຄົນຜູ້ດຽວ ລໍນຳຄົນຜູ້ດຽວ ພີ່ນ້ອງ. ເຖິງເວລາປ່ຽນແປງ ມັນຕ້ອງປ່ຽນແປງ. ຖ້າບໍ່ດັ່ງນັ້ນ ເຮົາຈະສູນເສຍຊາດເຮົາໄປ ແລະ ຈະບໍ່ໄດ້ຫວນຄືນມາອີກ. ເມື່ອໃດແກ້ວມັນຍຶດອຳນາດໄປເປັນຂອງມັນໂດຍຕົງແລ້ວ ໂດຍບໍ່ຂຶ້ນກັບພວກຄຸນ ໂດຍບໍ່ຂຶ້ນກັບພວກຄຸນເສີດນີ້ ລາວຂອງເຮົາກໍເບິດສິດໃນການທວງ. ເມື່ອສະຖາບັນລ້ານຊ້າງຮົ່ມຂາວພາກໃຕ້ ເພິ່ນຍັງມີພະລັງ ເພິ່ນຍັງມີອຳນາດ ເພິ່ນຍັງມີຊີວິດຢູ່ ພວກເຮົາກໍຄວນຈະເຂົ້າມາຮ່ວມກັນ ເຂົ້າມາສົ່ງເສີມ ເຂົ້າມາຈົງຮັກພັກດີຕໍ່ລາຊະວົງລ້ານຊ້າງຮົ່ມຂາວພາກໃຕ້. ເມື່ອເພິ່ນພ້ອມທີ່ຈະມາເປັນຜູ້ນຳກັບພວກເຮົາແລ້ວ ເມື່ອເພິ່ນພ້ອມຈະເດີນທາງຮ່ວມກັບພວກເຮົາແລ້ວ ໃນການກອບກູ້ເອກະລາດ ກອບກູ້ແຜ່ນດິນລາວຄືນມາ. ຢ່າລືມວ່າ ລາຊະວົງພາກໃຕ້ນີ້ ຂໍອະນຸຍາດຫຼາຍໆຂະໜາດ ເພິ່ນບໍ່ໄດ້ຂີ້ຂ້າຕາຂາວ ເໝືອນກັບລາຊະວົງແຕ່ລະເຂດ ພີ່ນ້ອງ. ລາວຢູ່ໄດ້ 1000 ປີຜ່ານມາ ກໍຢູ່ໄດ້ຍ້ອນລາຊະວົງພາກໃຕ້ ພີ່ນ້ອງ. ເມື່ອລາຊະວົງພາກໃຕ້ຖືກດິສເຄຣດິດ ຖືກຫຼຸດຜ່ອນອຳນາດລົງມາ ຖືກລາຊະວົງວຽງຈັນຄຸມ ຖືກລາຊະວົງຫຼວງພະບາງຄຸມ ອານາຈັກລ້ານຊ້າງກໍເສຍເຂດແດນໄປ ພີ່ນ້ອງ ໄປມາກມາຍຈົນເກືອບເບິດປະເທດ ພີ່ນ້ອງ. ຖ້າຝຣັ່ງເສດບໍ່ມາປັນດິນໃຫ້ ຖ້າຝຣັ່ງເສດບໍ່ປັນເຂດແດນໃຫ້ ລາວເຮົາກໍບໍ່ມີປະເທດ ບໍ່ມີປະເທດເລີຍ. ຖ້າຈະມີກໍມີແຕ່ຈຳປາສັກເທົ່ານັ້ນ ເປັນປະເທດລາວ ໃນແຂວງຈຳປາສັກເທົ່ານັ້ນທີ່ຈະເປັນປະເທດລາວ ແລະ ເປັນປະເທດທີ່ນ້ອຍທີ່ສຸດຢູ່ໃນເຂດອາຊີອາຄະເນ. ດັ່ງນັ້ນ ຝຣັ່ງເສດຈຶ່ງປັນເຂດແດນນີ້ໃຫ້ລາວ ໃຫ້ມັນພຽງພໍກັນຢູ່ ພີ່ນ້ອງ ເພື່ອບໍ່ໃຫ້ມັນເສຍການເມືອງຂອງຝຣັ່ງເສດໃນການເຈລະຈາໃນອົງການສະຫະປະຊາຊາດ ໃນການປັນເຂດແດນ. ເປັນຫຍັງຝຣັ່ງເສດຈຶ່ງເລືອກເອົາລາຊະວົງຫຼວງພະບາງຂຶ້ນມາເປັນພະເຈົ້າແຜ່ນດິນ? ເປັນຫຍັງບໍ່ເອົາລາຊະວົງພາກໃຕ້ຂຶ້ນມາເປັນເຈົ້າຂອງ ເປັນພະເຈົ້າແຜ່ນດິນ? ພີ່ນ້ອງ ນັ້ນຄືການເຈລະຈາການເມືອງລະຫວ່າງຝຣັ່ງເສດກັບຫວຽດນາມ. ເມື່ອຫວຽດນາມຊີ້ເອົາລາຊະວົງຫຼວງພະບາງໃຫ້ເປັນພະເຈົ້າແຜ່ນດິນ, ຫວຽດນາມຈຶ່ງຈະຍອມເຈລະຈາຢຸດຍິງກັບຝຣັ່ງເສດ ແລະ ປັນເຂດແດນໃຫ້ຖືກຕ້ອງຕາມກົດໝາຍ. ນີ້ຄືເຫດການເຫດຜົນທີ່ລາຊະວົງຫຼວງພະບາງໄດ້ກາຍເປັນພະເຈົ້າແຜ່ນດິນ ຍ້ອນຫວຽດນາມຊີ້ເອົາ. ດຣ. ຟາລີຈະຮູ້ມາຈາກໃສ? ເຮົາຮູ້ມາຈາກສະຖານະການ, ເຮົາຮູ້ມາຈາກສະຖານະການ ເພາະເມື່ອກ່ອນລາວພວກເຮົາ ທັງພາກກາງ ພາກເໜືອ ກ່ອນຈະເປັນເຈົ້າເປັນນາຍ, ກ່ອນຈະເປັນເຈົ້າເມືອງເຈົ້າແຂວງ, ກ່ອນຈະເປັນພະຍານັ້ນພະຍານີ້ ຕ້ອງໄປຮຽນຢູ່ຫວຽດນາມ, ຕ້ອງໄປຮຽນຢູ່ຫວຽດນາມພຸ້ນ. ເມື່ອກ່ອນຫວຽດນາມມີຫວຽດນາມດຽວ, ບໍ່ໄດ້ມີສອງຫວຽດນາມ. ໂອເຄ, ຄວາມຜູກພັນລະຫວ່າງຫວຽດນາມກັບລາຊະວົງຫຼວງພະບາງ, ລາຊະວົງວຽງຈັນ ພີ່ນ້ອງ ໃກ້ຊິດ ຈຶ່ງມີການເຈລະຈາເກີດຂຶ້ນ, ແຕ່ເປັນຄວາມລັບ. ແລະ ເຮົາຕ້ອງຈິນຕະນາການເອົາເອງ ວ່າເປັນຫຍັງລັດຖະບານລາຊະອານາຈັກລາວ ສົງຄາມຈຶ່ງເກີດຂຶ້ນ ຫຼັງຈາກລາວໄດ້ຮັບເອກະລາດແລ້ວ. ເປັນຫຍັງສຸພານຸວົງຈຶ່ງບໍ່ພໍໃຈໃນການຕັດສິນໃຈຂອງຝຣັ່ງເສດ ທີ່ແຕ່ງຕັ້ງໃຫ້ພະບາດສົມເດັດພະເຈົ້າມະຫາຊີວິດ ສີສະຫວ່າງວົງ ເປັນເຈົ້າຊີວິດ? ພີ່ນ້ອງ ເປັນຫຍັງ ແມ່ນລະ ສີສະຫວ່າງວົງ ຂໍໂທດ ອັນນັ້ນ ເປັນຫຍັງ ອັນນັ້ນ ສຸພານຸວົງ ຈຶ່ງຕັດສິນໃຈເຂົ້າປ່າ ໄປຮ່ວມມືກັບຫວຽດນາມ ໄປຮ່ວມມືກັບແກ້ວແດງ ເຂົ້າມາຕໍ່ຕ້ານນະໂຍບາຍຂອງລັດຖະບານລາຊະອານາຈັກລາວ. ເຫັນບໍ່ພີ່ນ້ອງ? ຍ້ອນຫຍັງລະພີ່ນ້ອງ? ຍ້ອນການບໍ່ພໍໃຈໃນການເຈລະຈາທາງລັບຂອງຝ່າຍຫວຽດນາມກັບລາວ ກັບຝຣັ່ງເສດ. ເຫັນບໍ່ພີ່ນ້ອງ? ຝຣັ່ງເສດເລືອກຄົນທີ່ທາງຝ່າຍໜຶ່ງບໍ່ຕ້ອງການ. ເຫັນບໍ່ພີ່ນ້ອງ? ສົງຄາມລາວມັນຈຶ່ງເກີດຂຶ້ນມາຮອດ 30 ປີເຕັມໆ. ສະຖາບັນລ້ານຊ້າງຮົ່ມຂາວ ພາກໃຕ້ ເພິ່ນເຮັດຫຍັງຢູ່? ພີ່ນ້ອງ ເພິ່ນບໍ່ມີອຳນາດ ແລະ ເພິ່ນບໍ່ຢາກເຫັນຄວາມແຕກຫັກແຫ່ງຢູ່ໃນຊາດຂອງຄົນລາວຂອງພວກເຮົາ. ເພິ່ນຢາກເຮັດປະຕິວັດຂຶ້ນກໍໄດ້. ຄັນຄົນພາກໃຕ້ເຮັດປະຕິວັດຂຶ້ນ ຫຼວງພະບາງກັບວຽງຈັນນີ້ຢູ່ໄດ້ບໍ່ພີ່ນ້ອງ? ຢູ່ບໍ່ໄດ້. ກາຣັນຕີຢູ່ບໍ່ໄດ້ໂລດພີ່ນ້ອງ. ແຕ່ເພິ່ນບໍ່ເຮັດ ຍ້ອນເພິ່ນມັກຄວາມສະຫງົບຊາດ. ເພິ່ນຢາກມັກໃຫ້ປະຊາຊົນນີ້ມີຢູ່ດີກິນດີ ຢູ່ກັນແບບຄວາມສະຫງົບ. ສົງຄາມມັນເກີດຢູ່ໃສໃນປະເທດລາວ? ມັນເກີດຢູ່ທາງພາກເໜືອພຸ້ນເດ້ພີ່ນ້ອງ. ຊຳເໜືອຜົ້ງສາລີ ລົງມາຊຽງຂວາງ ຈັ່ງຄ່ອຍລົງມາທາງພາກໃຕ້. ເສຍດິນດອນຕອນຫຍ້າ ເສຍດິນແດນໃຫ້ຫວຽດນາມໄປຕະຫຼອດ ຕະຫຼອດ ຕະຫຼອດ ຕະຫຼອດມາ ຈົນມັນເຂົ້າມາຮອດຊາຍແດນວຽງຈັນ ເຂົ້າມາຊາຍແດນສະຫວັນນະເຂດ ຊາຍແດນຈຳປາສັກ. ກໍຍ້ອນຫຍັງມັນຈະເຂົ້າມາໄດ້? ກໍຍ້ອນວ່າລາຊະວົງຫຼວງພະບາງບໍ່ເດັດຂາດ. ອັນນີ້ຕ້ອງຂໍໂທດ. ການຕັດສິນໃຈຢູ່ນຳສຸວັນນາ. ສຸວັນນາເປັນຜູ້ສັ່ງຖອນກຳລັງ, ສຸວັນນາເປັນຜູ້ສັ່ງປົດນັ້ນປົດນີ້, ສຸວັນນາເປັນຜູ້ອອກຄຳສັ່ງຖອນກຳລັງໃຫ້ຫວຽດນາມເຂົ້າມາເລື້ອຍໆ ເຂົ້າມາເລື້ອຍໆ ເຂົ້າມາເລື້ອຍໆ ພີ່ນ້ອງ. ນັ້ນຄືຈົງໃຈ. ນັ້ນຄືຄວາມຈົງໃຈໃຫ້ຫວຽດນາມເຂົ້າມາ. ພີ່ນ້ອງ ເວົ້າຍາວມັນຍາວ ເວົ້າຍາວມັນຍາວ. ເພາະສະນັ້ນ ເຖິງເວລາທີ່ເຮົາຈະຕ້ອງປ່ຽນແປງ ກົດມົນທຽນໃໝ່, ເຖິງເວລາທີ່ເຮົາຈະຕ້ອງຍົກສູງ ຫຼື ສະຖາປະນາພະບາດສົມເດັດພະເຈົ້າມະຫາຊີວິດອົງໃໝ່ຂຶ້ນມາ, ຜູ້ທີ່ກອບກູ້ເອົາເອກະລາດແທ້ໆ, ຜູ້ທີ່ຈະຕໍ່ສູ້ກັບພວກເຮົາ, ນອນດິນກິນຫຍ້າກັບພວກເຮົາ, ເພື່ອເອົາເອກະລາດລາວເຮົາຂຶ້ນມາຈາກແຜ່ນດິນ ຈາກພວກແນວລາວຂາຍຊາດນະ. ໃນໄລຍະນີ້ ຂ້າພະເຈົ້າພຽງແຕ່ຮ້ອງຂໍພວກທ່ານ ໃຫ້ພວກທ່ານເຂົ້າມາ. ພວກທ່ານອາດຈະເຊື່ອແດ່ບໍ່ເຊື່ອແດ່, ແຕ່ພວກທ່ານລໍຄອຍໄປ. ອີກບໍ່ນານ ສະຖາບັນລ້ານຊ້າງຮົ່ມຂາວພາກໃຕ້ຜູ້ທີ່ສູງສຸດ ເພິ່ນຈະອອກມາຢູ່ໜ້າຈໍທີວີຂອງສາມເຫຼົ່າທະຫານກ້າ ເພື່ອມາຊວນເຊີນຮຽກຮ້ອງເຖິງຄົນລາວທຸກກຸ່ມທຸກກ້ອນເຂົ້າມາຮ່ວມກັນຢູ່ໃນລັດຖະບານຟຣີລາວກັບບໍເບັດໃນຂັ້ນຕໍ່ໄປ. ຊາດລາວຂອງພວກເຮົາ ຈະເສຍໃຫ້ໄປເປັນຂອງແກ້ວບໍ່ໄດ້. ຈັ່ງໃດກໍບໍ່ຍອມໃຫ້ແກ້ວຍຶດປະເທດລາວຂອງພວກເຮົາ ພີ່ນ້ອງ. ສະນັ້ນແລ້ວ ພວກທ່ານພ້ອມແລ້ວບໍ່ທີ່ຈະເຂົ້າມາຮ່ວມພວກເຮົາ ກໍໃຫ້ເຂົ້າມາ ເຂົ້າມາສາ ມາຮ່ວມກັນສາ ພີ່ນ້ອງ. ມີບ່ອນດຽວເທົ່ານີ້ ທີ່ຈະພາພວກເຮົານີ້ໄປສູ່ເສັ້ນໄຊໄດ້ ໄປສູ່ຄວາມສຳເລັດໄດ້ ເຊື່ອຂ້າພະເຈົ້າ ພີ່ນ້ອງ. ເຮົາມີຫຼາຍແຂ້ງຫຼາຍຂາ ເຮົາມີຫຼາຍປັນຍາເຂົ້າມາຮ່ວມກັນ ຊ່ອຍກັນຜັກດັນ ຂັບໄລ່ພວກແນວລາວຂາຍຊາດອອກຈາກປະເທດລາວຂອງພວກເຮົາ, ນຳເອົາຄວາມໄຊຊະນະມາສູ່ພໍ່ແມ່ພີ່ນ້ອງປະຊາຊົນຄົນລາວທັງຊາດ, ປ່ຽນແປງລະບອບການປົກຄອງຈາກລະບອບຄອມມູນິດຜະເດັດການໄປສູ່ລະບອບເສລີປະຊາທິປະໄຕ. ພີ່ນ້ອງ, ນີ້ຄືຄວາມຕັ້ງໃຈຂອງພວກເຮົາທຸກຄົນ, ຂ້າພະເຈົ້າຄິດວ່າແນວນັ້ນເນາະ. ເອົາ ມື້ນີ້ກໍຂໍເວົ້າໄວ້ສ່ຳນີ້. ຂໍຝາກໄປເຖິງພໍ່ແມ່ພີ່ນ້ອງປະຊາຊົນຄົນລາວເຮົາທຸກໆຄົນ, ຈະເປັນຜູ້ເລັກເດັກນ້ອຍກໍຕາມ, ຈະເປັນພໍ່ໄຮ່ຊາວນາກໍຕາມ, ຈະເປັນນັກການເມືອງນັກສຶກສາກໍຕາມ, ພີ່ນ້ອງ, ເຖິງເວລາແລ້ວທີ່ພວກເຮົາຈະຕ້ອງເຂົ້າມາຈັບມືຖືແຂນກັນ ຢູ່ໃນລັດຖະບານພັດຖິ່ນ Free Lao Government ນີ້ ພີ່ນ້ອງ. ຕິດຕໍ່ເຂົ້າມາທາງອີເມວ ພີ່ນ້ອງ, ອີເມວນີ້ແປວ່າຕິດຕໍ່ໄດ້ທົ່ວໂລກ, ຕິດຕໍ່ເຂົ້າມາໂລດພີ່ນ້ອງ. ໃຫ້ນຳກັນມາເປັນກຸ່ມ ເປັນກຸ່ມ ເປັນກຸ່ມ, ຜູ້ໜຶ່ງນຳມາ ພາກັນມາຫ້າຄົນ 10 ຄົນ ເຂົ້າມາເຈລະຈາຜູ້ໜຶ່ງ ພີ່ນ້ອງ. ນີ້ຄືວິທີການເຕົ້າໂຮມ. ທ່ານຮູ້ຈັກໃຜ ທ່ານກໍໄປຮ້ອງມາ ຊວນກັນມາ ແລ້ວກໍຕິດຕໍ່ເຂົ້າມາ ພີ່ນ້ອງ. ອັນນັ້ນມັນຈະໄວກວ່າວິທີການເຕົ້າໂຮມ, ເພາະວ່າໃນປີ 2027 ນີ້ ເຮົາຈະຕ້ອງໄດ້ເປີດຊຸມນຸມໃຫຍ່ທີ່ສຸດໃນ Fresno ຈະດັງໄປທົ່ວໂລກ ພີ່ນ້ອງ, ຈະອອກຂ່າວທົ່ວໂລກ ເພື່ອໃຫ້ໂລກເຂົາຮັບຮູ້ ແລະ ເຮົາຈະໄດ້ແຈ້ງການການຊຸມນຸມນີ້ຕໍ່ອົງການສະຫະປະຊາຊາດ, ຕໍ່ອົງການ ອັນນັ້ນ ລັດຖະບານສະຫະລັດອາເມລິກາ, ຕໍ່ລັດຖະບານ ສປປ ລາວ ຄືກັນ. ຕ້ອງແຈ້ງການໂຕນີ້ເຖິງລັດຖະບານ ສປປ ລາວ ຄືກັນວ່າ ການຊຸມນຸມເກີດຂຶ້ນນີ້ເພື່ອປະທ້ວງ ແລະ ຂັບໄລ່ພວກຜະເດັດການແນວລາວຂາຍຊາດທີ່ໄດ້ຍຶດອຳນາດໄປໃນວັນທີ 2 ທັນວາ 1975 ອີງໃສ່ການກະບົດສົນທິສັນຍາວຽງຈັນ. ເຮົາມີທາງອອກພີ່ນ້ອງ, ເຮົາມີທາງອອກ. ໂອເຄ ຂໍຂອບໃຈ, ພົບກັນໃໝ່ໃນອາທິດໜ້າ. ຂໍຂອບໃຈ.